ບາຍດີທຸກຄົນ ສະບາຍດີ. ເດີນທາງມາຮອດເຄິ່ງທາງແລ້ວ ຈາກເດີນທາງອອກມາແຕ່ຊາຍແດນລາວຫວຽດ ຫຼືວ່າຊາຍແດນບ້ານແດນສະຫວັນ. ຕອນນີ້ກະຊິເວລາ 12 ໂມງເກີນໆ ຈັກໜ້ອຍເນາະ ທ່ຽງວັນພໍດີພີ່ນ້ອງເອີຍ. ຫຼາຍຄົນ ຫຼາຍຄົນກໍພັກຜ່ອນກິນເຂົ້າທ່ຽງ. ມາຮອດຈຸດນີ້ເຮົາກະເລີ່ມເຂົ້າສູ່ຫົນທາງຂລຸຂະເນາະ ເພິ່ນກຳລັງມີການສ້ອມແປງ ຫຼືວ່າການກຣີດ ຫຼືວ່າຖົມທາງໃໝ່. ຫຼັງຈາກທີ່ເຮົາແລ່ນທາງເລກ 9 ມາເປັນທາງຢາງ ມາຮອດນີ້ກໍເປັນທາງລູກລັງທຸກຄົນເອີຍ. ເພິ່ນກໍອາດຊິມີແຜນອະນາຄົດ ຊິອາດຊິລາດຢາງຢູ່ດອກ. ຕອນນີ້ເຮົາກໍຂລຸຂະໄປສາກ່ອນເນາະທຸກຄົນເນາະ. ບັນຍາກາດຂອງການເດີນທາງເດີທຸກຄົນເດີ. ທັກທາຍສະບາຍດີກໍແລ້ວກັນ ຫັນໜ້າມາໃສ່ຕົວເອງຈັກບາດກ່ອນ. ທັກທາຍສະບາຍດີ ຂໍອະນຸຍາດຍົກມືໄຫວ້ຂ້າງດຽວເດີ ບໍ່ວ່າກັນເດີ. ການເດີນທາງຂອງບ່າວລົນ Channel ວັນນີ້ວັນທີ 20 ເດືອນມີນາຄົມ ພີ່ນ້ອງເອີຍ. ຍ່າງເຂົ້າວັນທີ 20 ແລ້ວ ເດີນຂອດເຄິ່ງແລ້ວ ເດືອນນີ້ກໍໄດ້ເນາະ. ໂອ້ ເພິ່ນຂຸດອອກເບິດ ລອກໃໝ່ເບິດຕົວນີ້ຫົນທາງ. ສາທຸ ເຮັດໃຫ້ມັນດີ ໃຫ້ມັນຖາວອນແດ່ ທີ່ຕົນໄທບ້ານຊາວບ້ານແຖວນີ້ ກິນຂີ້ຝຸ່ນມານານນັບປີແລ້ວນີ້. ຈຸດນີ້ກໍຈະເປັນຈຸດເຂດບ້ານແກ້ງຄັນເນາະ ເປັນຊຸມຊົນແຫ່ງໜຶ່ງຂອງເມືອງເຊໂປນ. ຊິປະມານນີ້. ໂອ້ ຫງາຍງ່ອງມາແລ້ວພີ່ນ້ອງເອີຍ ຫງາຍງ່ອງມາແລ້ວ. ລົດໂດຍສານ ວິລະບູລີ ນາຍົມ ສະຫວັນນະເຂດ. ໂອ້ ຊ່ວງທ່ຽງກໍມີເນາະ ລົດຂາກັບ. ກໍແມ່ນວ່າຈະກັບຊ່ວງທ່ຽງນີ້ ຈຳເປັນກໍໄດ້ຂີ່ແຫຼະລົດແບບນີ້ ແຕ່ວ່າຫາກຂີ້ຝຸ່ນນັ້ນແຫຼະທຸກຄົນເອີຍ. ບ່າວລອນບໍ່ເຄີຍຂີ່ລົດສອງແຖວເມືອຈັກເທື່ອເດ້. ຫຼາຍມີແຕ່ຂີ່ລົດຕູ້ເນາະ ຂີ່ລົດຕູ້ເມືອສະຫວັນນະເຂດ ງ່າຍດີ. ແລ່ນເກຍສອງກໍຄ່ອຍແລ່ນໄປ ນ້ອງຍັງບໍ່ທັນມາຢູ່. ການເດີນທາງແຕ່ລະມື້ກໍຊິປະມານນີ້. ມື້ແລງບໍ່ແນ່ໃຈ ອາດຈະໄດ້ຕີກັບໄປສົ່ງຂະບວນນອນຊາຍແດນອີກບໍ່ຈັກແຫຼະ ມື້ແລງນີ້ກໍໄດ້. ເອົ້າ ຈັ່ງໃດແລ້ວກໍຕ້ອງສູ້ແຫຼະຊີວິດ ເພື່ອຄອບເພື່ອຄົວ ເພື່ອຄົນທີ່ເຮົາຮັກ ເພື່ອລູກເພື່ອເຕົ້າຢູ່ບ້ານ ຄົນຢູ່ຂ້າງຫຼັງ ກໍເພື່ອຕົວເອງນຳເນາະ ກໍຕ້ອງສູ້ພີ່ນ້ອງເອີຍ. ຊີວິດຫຼັງພວງມາໄລ ບໍ່ຫາກໍບໍ່ໄດ້ພີ່ນ້ອງເອີຍ. ຊີວິດຕ້ອງມີການດີ້ນລົນຊອກຫາ ເງິນຄຳກໍຕ້ອງໃຊ້ຕ້ອງຈ່າຍວ່າຊັ້ນຊະ ແຕ່ລະມື້ແຕ່ລະວັນ ເພື່ອປາກເພື່ອທ້ອງເດີທຸກຄົນເດີ. ເກັບພາບບັນຍາກາດມາຝາກສ່ຳນີ້ກ່ອນເນາະ. ຊ່ວງນີ້ກໍຊ່ວງໜ້າຮ້ອນພີ່ນ້ອງເອີຍ ໝາກມີໝາກມ່ວງກຳລັງອອກໝາກ ກຳລັງຈໍ່ໝາກ.